ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ ໄດ້ເຂົ້າຢ້ຽມພົບປະຫົວໜ້າສູນການສື່ສານສາກົນໜານໜິງ ເພື່ອເສີມຂະຫຍາຍການຮ່ວມມືໃນຂົງເຂດສື່ມວນຊົນລະຫວ່າງອາຊຽນ-ຈີນ. ໃນໂອກາດເຄື່ອນໄຫວເຮັດວຽກ ແລະ ເຂົ້າຮ່ວມກອງປະຊຸມໂຕະມົນສື່ມວນຊົນຈີນ-ອາຊຽນ ປີ 2025 ຢູ່ນະຄອນໜານໜິງ ແຂວງກວາງຊີ ສາທາລະນະລັດປະຊາຊົນຈີນ ໃນລະຫວ່າງວັນທີ 15 ຫາ 19 ກັນຍາ ປີ 2025, ທ່ານນາງ ສິມມະນີ ແກ້ວແກ່ນ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ ພ້ອມດ້ວຍຄະນະຜູ້ແທນຈາກວິທະຍຸໂທລະພາບອິນໂດເນເຊຍ ແລະ ເອັມຄອດ ປະເທດໄທ ໄດ້ເຂົ້າພົບປະກັບທ່ານ ຫຼົງ ຢານຢູເວ ຫົວໜ້າສູນການສື່ສານສາກົນໜານໜິງ ເພື່ອຮັດແໜ້ນສາຍພົວພັນ, ການຮ່ວມມື ແລະ ແລກປ່ຽນຂໍ້ມູນຂ່າວສານ ລະຫວ່າງສື່ມວນຊົນບັນດາປະເທດອາຊຽນ ແລະ ຈີນ. ໂອກາດດັ່ງກ່າວ, ທ່ານຫົວໜ້າສູນການສື່ສານສາກົນໜານໜິງ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ຕໍ່ຄະນະຜູ້ແທນສື່ມວນຊົນອາຊຽນ. ການມາຢ້ຽມຢາມຄັ້ງນີ້ ເພື່ອເສີມຂະຫຍາຍການຮ່ວມມື ແລກປ່ຽນຂໍ້ມູນຂ່າວສານຮ່ວມກັນ, ໂດຍໄດ້ຍົກໃຫ້ເຫັນວ່າ ສູນການສື່ສານສາກົນໜານໜິງ ມີເປົ້າໝາຍຢາກຮ່ວມມືກັບບັນດາສື່ຂອງບັນດາປະເທດອາຊຽນ, ລວມມີໂທລະພາບແຫ່ງຊາດລາວ, ເຊິ່ງການຮ່ວມມືປະກອບມີ ການແປ ແລະ ອອກອາກາດຂ່າວ, ສາລະຄະດີ, ຮູບເງົາ, ການຜະລິດລາຍການຮ່ວມກັນ ແລະ ການຢ້ຽມຢາມໄປມາຫາສູ່ກັນ ເພື່ອເປັນການແລກປ່ຽນດ້ານວັດທະນະທຳເຊິ່ງກັນແລະກັນ. ພາຍຫຼັງພົບປະ, ຄະນະຜູ້ແທນສື່ມວນຊົນອາຊຽນ ໄດ້ເຂົ້າຮ່ວມຊົມງານມະຫະກຳການສະແດງສິລະປະ ເພື່ອສະເຫຼີມສະຫຼອງເທດສະການບຸນໄຫວ້ພະຈັນ ຢູ່ເວທີວິທະຍຸໂທລະພາບແຂວງກວາງຊີ. ຫົວຂໍ້ການສະແດງປີນີ້ມີຊື່ວ່າ ແສງເດືອນເພັງຂັບຄື້ນມະຫາສະໝຸດ, ເຊິ່ງໄດ້ເອົາການສະແດງສິລະປະວັນນະຄະດີ ແລະ ຮີດຄອງປະເພນີດັ້ງເດີມ ປະສົມປະສານສິລະປະວັນນະຄະດີສະໄໝໃໝ່ຂອງຈີນ, ໂດຍສະເພາະແມ່ນວັດທະນະທຳຂອງນະຄອນໜານໜິງ ແຂວງກວາງຊີ ສາທາລະນະລັດປະຊາຊົນຈີນ. 山海为远，